ຊື່ວ່ານາງລາວວັນ ອິນວິສັກ ເປັນນັກສຶກສາພະຍາບານປີ 1. ມື້ນີ້ນ້ອງຈະມາສາທິດການດູດຂີ້ສະເໝດ. ເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່ານາງນີ ອາຍຸ 30 ປີ ຢູ່ບ້ານໂນນດູ່ ເມືອງນະຄອນປາກເຊ ແຂວງຈຳປາສັກ. ຕາມການວາງແຜນຂອງທ່ານໝໍ ໃຫ້ສັ່ງໃຫ້ດູດຂີ້ສະເໝດໃຫ້ຄົນເຈັບ. ສະບາຍດີເອື້ອຍ. ເອື້ອຍນີ້ຊື່ວ່າຫຍັງເດ? ໂດຍ. ອາຍຸເທົ່າໃດເດ? ໂດຍ. ຢູ່ບ້ານໃດເດ? ຢູ່ເມືອງໃດເດ? ແຂວງຈຳປາສັກເນາະ. ໂດຍ. ນ້ອງມີຊື່ວ່ານາງລາວວັນ ອິນວິສັກເດີ ເປັນນັກສຶກສາພະຍາບານປີ 1. ມື້ນີ້ນ້ອງຈະມາດູດຂີ້ສະເໝດໃຫ້ເອື້ອຍເດີ. ຈຸດປະສົງເພື່ອບໍ່ໃຫ້ຂີ້ສະເໝດໄປອັດຕັນທາງເດີນຫາຍໃຈຂອງເອື້ອຍ ໃຫ້ເອື້ອຍຫາຍໃຈສະດວກຂຶ້ນ. ເຮົາກໍຈະມາຈັດສະພາບແວດລ້ອມໃຫ້ປອດໂປ່ງ. ລ້າງມືຫ້າຂັ້ນຕອນ. ສຳລີຈະເປັນສຳລີປຽກ ແລະ ສຳລີແຫ້ງ. ກ່ອນທີ່ເຮົາຈະເອົາສຳລີ ເອົາສຳລີໃສ່ຊາມປະຕູ ເຮົາຄວນເອົາຜ້າແປປົກກ່ອນ. ເຮົາກໍຈະມາລອງເບິ່ງເຄື່ອງດູດຂີ້ສະເໝດ. ກ່ອນທີ່ເຮົາຈະໃສ່ທໍ່ ເຮົາຄວນກວດເບິ່ງວັນຜະລິດ, ວັນໝົດອາຍຸ ແລະ ຮອຍຈີກຂາດຂອງຖົງ. ຈະເບິ່ງຂະໜາດເບີຂອງຖົງ. ກ່ອນທີ່ເຮົາຈະເອົາໄປດູດຂີ້ເສດໃຫ້ຄົນເຈັບ ເຮົາຄວນດູດນ້ຳເຂົ້າກ່ອນທຸກຄັ້ງ. ແຕ່ກ່ອນທີ່ເຮົາຈະເອົາໄປດູດຢູ່ກ້ອງເຫຼັ້ນຂອງຄົນເຈັບ ເຮົາຄວນເຊັດສາຍທໍ່ດູດຂີ້ສະເລດກ່ອນດ້ວຍແອລໂກນ ເພື່ອບໍ່ໃຫ້ລະຄາຍເຄືອງ. ໃນຄົນເຈັບທີ່ຍັງມີສະຕິດີຢູ່ ເຮົາບໍ່ຈຳເປັນຕ້ອງໃສ່ໄວກາດຕີດ ເຮົາສາມາດບອກຄົນເຈັບໄດ້. ເອົາດິນຂຶ້ນແດ່ເດີ. ເຮົາຈະຈັດທ່ານອນໃຫ້ຄົນເຈັບນອນຢູ່ໃນຫົວທີ່ພຽງ. ຖ້າໃນກໍລະນີເຮົາຊິໃສ່ສາຍທໍ່ເທື່ອດຽວ ເຮົາຈະຖິ້ມໃສ່ອ່າງປາສະຈາກເຊື້ອໄວ້ເລີຍ. ໂດຍ ອັນນັ້ນ ດຽວລະເດີ ອັນນັ້ນ ເອື້ອຍຫາຍໃຈສະດວກຂຶ້ນບໍ່? ຫຼັງຈາກທີ່ເຮົາໃຫ້ສຸຂະສຶກສາຂອງຄົນເຈັບແລ້ວ ເຮົາຈະມາເອົາອົກຊີໃສ່ຄົນເຈັບປະມານ 10 ນາທີ.